ບອມຕາຊິໄປນຳແມ່ເຖົ້າເພິ່ນຂໍທານກ່ອນທຸກຄົນເລີຍ. ເຫັນແມ່ເຖົ້າເພິ່ນຂໍທານກະບໍ່ມີໃຜໃຫ້ເລີຍທຸກຄົນ. ສະບາຍດີແມ່ເຖົ້າ. ສະບາຍດີ. ມາແຕ່ບ້ານໃດນີ້ນະ? ມາແຕ່ບ້ານສະແລວ. ບ້ານສະແລວ. ໂດຍ. ເມືອງໃດ? ເມືອງເຊໂປນ. ເມືອງເຊໂປນບໍ? ໂດຍ. ມາຂໍທານບໍ່ແມ່ເຖົ້າ? ມາຂໍທານ. ອໍ ບໍ່ໄດ້ຈັກກີບເລີຍ? ໂດຍ ບໍ່ໄດ້. ອໍ ສ່ຳຄົນແມ່ເຖົ້າໄປຂໍທານບໍ? ໂດຍ. ໂອ້ ເວລາໄປຍ່າງເອົາແມ່ເຖົ້າ? ຍ່າງ. ໂອ້ ທຸກຄົນເອີຍ ໄປມາເມືອງນີ້ນີ້ບໍ່ເຫັນຮຸ່ງ. ບໍ່ເຫັນຮຸ່ງເລີຍ. ໂດຍ. ໂອ້ ໄປແຕ່ເຊົ້າບໍ? ແຕ່ 7 ໂມງກາງຄືນຍ່າງ. ແຕ່ 7 ໂມງກາງຄືນ. ຍ່າງຕີນລົດຕາຍ. ໂອ້ ປະມານຈັກຫຼັກແຕ່ເມືອງ? ແຕ່ບ້ານເຮົາຮອດພີ້ໄດ້ເຖິງ 40 ຫຼັກ. 40 ຫຼັກ. ໂດຍ. ຍ່າງເອົາ. ໂດຍ. ເຈັບໝົດແມ່ເຖົ້າ? ໂດຍ. ໂອ້ ທຸກຄົນເອີຍ ເຫັນແມ່ເຖົ້າສາມຄົນຂໍທານ ກະບໍ່ໄດ້ຈັກກີບທຸກຄົນ. ເຖົ້າຢາກກິນກໍໄດ້. ອ້າວ ແມ່ເຖົ້າ ເຈົ້າ 10 ພັນເດີແມ່ເຖົ້າເດີ. ບໍ່ໄດ້. ອ້າວ ແມ່ເຖົ້າ ເຈົ້າ 10 ພັນ ຊື້ນ້ຳເດີແມ່ເຖົ້າເດີ. ອ້າວ ແມ່ເຖົ້າ. ໂດຍ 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 ໂດຍ. ໂອ້ ສົງສານແມ່ເຖົ້າ. ເຮືອນຊານກໍບໍ່ມີ. ບໍ່ມີແມ່ເຖົ້າ. ໂດຍ. ຢູ່ບ້ານຫຍັງ? ຢູ່ບ້ານສະແລວ. ບ້ານສະແລວ. ໂດຍ ຂຶ້ນບ້ານດົງ. ໂອ້ ໄປທາງພຸ້ນບໍ? ໂດຍ ໄປທາງເກົ່ານີ້. ໂອ້ ເວລາກັບນີ້ ເວລາຄ່ຳນີ້ ອີ່ແມ່ສາມຄົນນີ້ນອນຢູ່ໃສ? ຄັນເມືອບ້ານນອນ ຄ່ຳຊິເລີນອນ ຄ່ຳຊິເລີກໍນອນ. ໂດຍ ໂດຍ. ເອົາ ຖ້າກ່ອນເດີແມ່ເຖົ້າເດີ ດຽວບອມຕາຊິຊື້ໃຫ້ນ້ຳກິນເດີ. ໂດຍ. ຖ້າກ່ອນເດີ. ໂດຍ. ໄປຖ້າຢູ່ນີ້ກ່ອນ ໄປຊື້ນ້ຳໃຫ້ແມ່ເຖົ້າກ່ອນ. ໂອ້ ເຫັນແມ່ເຖົ້າແລ້ວສົງສານເລີຍທຸກຄົນເດ້. ໄປຫາບ່ອນຮ້ານເຂົາເຈົ້າຂາຍນ້ຳກ່ອນທຸກຄົນ. ເອົານ້ຳນີ້ ສາມຕຸກ. ໂດຍ. ຊື້ໃຫ້ແມ່ສາມຄົນ ຊື້ນ້ຳໃຫ້ເຂົາເຈົ້າກ່ອນທຸກຄົນເອີຍ. ເຫັນແລ້ວກໍສົງສານເລີຍ. ອາກາດມັນຮ້ອນຫຼາຍເດ້ທຸກຄົນ. ເອົາແມ່ເຖົ້າ ນ້ຳຜູ້ລະຕຸກເດີແມ່ເຖົ້າເດີ. ໂອ້ ເຫັນແມ່ເຖົ້າຍ່າງມາ ອາກາດມັນຮ້ອນຫຼາຍທຸກຄົນເດ້. ເອົາແມ່ເຖົ້າ ນ້ຳນີ້ເດີ. ໂດຍ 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 ໂດຍ. ແມ່ເຖົ້າຢາກເມືອກັບບ້ານ ມັນບໍ່ມີເງິນຈ້າງລົດ. ໂອ້ ໂດຍ. ຄິດຮອດຜົວເຮົາແຕ່ບ່ອນໝົດນີ້ ເຮົາຢາກໄປກັບ ມັນຂ້າມນີ້ກັບບໍ່ໄດ້. ກັບບໍ່ໄດ້. ມື້ນີ້ກໍຄືນອນຢູ່ເມືອງເຊໂປນນີ້ບໍ? ນອນໃນນີ້ເລີຍ. ນອນແຕ່ນີ້ເລີຍ. ແຄມທາງນີ້ເລີຍ. ສະບັດວ່າເຮົາຍ່າງແຕ່ 7 ໂມງກາງຄ່ຳ ກໍຕອນເຊົ້າ ມື້ຢ້ານຮອດ ມັນແຈ້ງໆ ເຮົາຊິເມືອກັບ ຄິດຮອດຜົວຕະຫຼອດ ບໍ່ມີເຂົ້າກິນ. ໂອ້ ໂດຍ ໂດຍ. ຮອດນີ້ຢາກກັບບໍ່ໄດ້. ໂດຍ ໂດຍ. ຢາກຊິເມືອ ຄິດຮອດຜົວແດ່ຕະຫຼອດ. ປະມານຈັກມື້ແລ້ວແມ່ເຖົ້າມາຈາກເມືອງນອງ ມາຈາກເມືອງເຊໂປນນີ້ ປະມານຈັກມື້ແລ້ວແມ່ເຖົ້າເດີນທາງນີ້? ເອົາມື້ນີ້ແຫຼະ. ມື້ນີ້ບໍ? ໂດຍ ເຮົາກໍຍົກແຕ່ເຮືອນ. ໂອ້ ສະແດງວ່າມື້ນີ້ຄືໄປນອນຢູ່ເມືອງເຊໂປນນີ້. ໂດຍ. ໄປນອນຕາມນີ້ເລີຍ. ຕາມນີ້ມີບ່ອນເຮົານອນ. ອໍ ເຮົາຢາກກັບບ້ານເມືອນີ້ມັງ. ໂອ້ ທຸກຄົນ ອີ່ແມ່ເພິ່ນໄປຂໍທານທຸກຄົນນີ້. ອັນນີ້ບ້ານສະແລວ ບ້ານສະແລວ ບ້ານສະກີເນາະເຈົ້າເນາະ. ໂດຍ. ບ້ານສະກີທີ່ບອມຕາເຄີຍມາຊ່ອຍເຮືອນສາວເດືອ ແລ້ວກະມີສາວແມ່ຮ້າງຫຍັງທຸກຄົນ ບອມຕາລືມແລ້ວພີ່ນ້ອງ. ກໍຄືມື້ນີ້ທີ່ພໍສາມແມ່ເຖົ້າເພິ່ນກໍໄປຂໍທານ ເຂົ້າໃນຕົວເມືອງ ຍ່າງມາແຕ່ບ້ານສະແລວ ບ້ານສະກີ ຕົກປະມານ 40 ກິໂລທຸກຄົນ. ເຫັນແລ້ວກໍສົງສານ ບອມຕາກໍບໍ່ມີຫຍັງຊິໃຫ້ເຂົາເຈົ້າຊ່ອຍເລັກໆນ້ອຍໆ ພີ່ນ້ອງເອີຍ. ຂໍໃຫ້ແມ່ເຖົ້າກິນນ້ຳກິນໃນພີ່ນ້ອງເອີຍ. ເອົາ ເດີນທາງແມ່ເຖົ້າປອດໄພເດີແມ່ເຖົ້າເດີ. ໂດຍ. ບອມຕາຊິເມືອງນອງພຸ້ນ ບ່າວບອມຕານະ. ໂດຍ. ແຕ່ເມືອງນອງຂ້ອຍ. ໂດຍ. ເອີຍ ເຈົ້າບ່າວບອມຕາເດີ. ໂດຍ ຈື່ບໍ່? ຜູ້ໃດບໍ່ໃຫ້ກໍບໍ່ເປັນຫຍັງນະແມ່ເຖົ້າເນາະ. ໂອ້ ບໍ່ເປັນຫຍັງ. ໂດຍ ເອົາແມ່ເຖົ້າເດີນທາງປອດໄພແມ່ເຖົ້າເອີຍ. ໂດຍ ໂດຍ ບາຍບາຍແມ່ເຖົ້າ ບາຍບາຍ. ເອົາໄປແມ່ເຖົ້າ ກັບບ້ານ. ເອົາທຸກຄົນ ຕອນນີ້ບອມຕາກະຊິກັບເມືອງນອງທຸກຄົນ ໄດ້ເດີນທາງເລາະຕະຫຼາດເຊໂປນ ແລ້ວກະເຫັນແມ່ເຖົ້າສາມຄົນ ເຂົາເຈົ້າກະເລາະໄປຂໍທານຫຼາຍໆເລີຍພີ່ນ້ອງ ແຕ່ຍັງບໍ່ໄດ້ເລີຍພີ່ນ້ອງ ບໍ່ໄດ້ເງິນຈັກກີບ. ກໍເລີຍບອມຕາກະຊິຖາມເຂົາເຈົ້າ ເດີນທາງມາ 40 ກິໂລເດ້ທຸກຄົນເດ້ ເດີນທາງມາໄກພີ່ນ້ອງ 40 ກິໂລ ບໍ່ແມ່ນເລື່ອງງ່າຍພີ່ນ້ອງ ເຂົ້າໃນຕົວເມືອງ. ມື້ນີ້ສາມແມ່ເຖົ້າເພິ່ນກະຊິນອນໃນຕົວເມືອງເດ້ທຸກຄົນເດ້. ບອມຕາກະຊິກັບເມືອງນອງແດ່ພີ່ນ້ອງເອີຍ. ຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈບອມຕາເຮັດຄລິບຕອນຕໍ່ໄປເດີທຸກຄົນເດ້. ສະບາຍດີທຸກຄົນ ສະບາຍດີທຸກຄົນ ບໍ່ວ່າຈະເປັນ FC ເກົ່າ FC ໃໝ່. ມື້ນີ້ກະບ່າວຕາກະຊິເດີນທາງຕໍ່ທຸກຄົນເອີຍ ໄປກັບທີມງານ. ມື້ນີ້ກະຢູ່ຈຸດເມືອງນອງ ພີ່ນ້ອງເຮົາກະຊິແຍກທາງໄດ້ ຄືທີມງານບ່າວຕາກະຊິຂຶ້ນໄປເມືອງໂຕ້ຍ ສ່ວນບ່າວຕາກະຊິຂຶ້ນໄປພຸ້ນລະພີ່ນ້ອງ ອອກຈາກຊົນເຜົ່າບາງກອກ ຊົນບົດລາວ ຊົນເຜົ່າບຣູບາງກອກທຸກຄົນ. ຈະໄດ້ບ່າວຕາກະຊິພາ FC ໄປຮັບຊົມ ບໍ່ວ່າຈະເປັນ FC ໃນປະເທດ ຕ່າງປະເທດກະຮັບຊົມນຳກັນພີ່ນ້ອງ. ໄລຍະການເດີນທາງມື້ນີ້ ບ່າວຕາກະຊິມີຫຍັງແດ່ພີ່ນ້ອງ ຊິພາ FC ໄປຮັບຊົມເຂດຊົນນະບົດ ຊົນເຜົ່າບຣູບາງກອກ ໃນເມືອງນອງເຮົາທຸກຄົນ. ນີ້ທີມງານມາຈາກກຸງເທບ ສະບາຍດີ. ສະບາຍດີທຸກຄົນ ສະບາຍດີ. ມາຢູ່ເມືອງນອງຄືກັນ ບ້ານສວນ ບ້ານສວນ ໄດ້ດົນໄດ້ພໍ້ກັນເນາະ. ແມ່ນ. ມື້ນີ້ຊິເດີນທາງໄປທາງໃດ? ໄປແກ່ງອາລ່ອງ. ແກ່ງອາລ່ອງ ແລ້ວກໍຂຶ້ນໄປຕາໂອ້ຍເລີຍບໍ່? ແມ່ນໆ ໄປທາງນັ້ນ. ສະແດງວ່າເຮົາກະຊິແຍກທາງຈຸດນີ້ເນາະ ມື້ນີ້ເນາະ. ແມ່ນ. ມື້ອື່ນເຈີກັນ. ມື້ອື່ນເຈີກັນ. ສ່ວນບ່າວຕາກະຊິລຸຍທາງເມືອງເຊໂປນ. ໂອເຄ ຈະໄດ້ກໍໄປຕິດຕາມຊົມນຳກັນທຸກຄົນ. ບ່າວໄຊສະຕູດິໂອ ຝາກແດ່ເດີທຸກຄົນເດີ. ເອົາ FC ບ່າວຕາຫຼາຍໆຄົນ ບໍ່ວ່າຊິເປັນ FC ເກົ່າ FC ໃໝ່ ກະຝາກກົດຕິດຕາມແດ່ເດີ ບ່າວໄຊສະຕູດິໂອເນາະ. ແມ່ນ. ພາສາໄທເນາະ. ພາສາໄທກໍໄດ້ ອັງກິດກໍໄດ້. ອໍ ເອົາ ທຸກຄົນ ຝາກກົດຕິດຕາມແດ່ເດີພີ່ນ້ອງ. ອັນນີ້ກໍຈະເປັນທີມງານອີກພີ່ນ້ອງ ທີມງານເຮົາກໍ ໂອ້ຍ ກະປິກກະປອກນີ້ລະພີ່ນ້ອງເອີຍ. ສະບາຍດີຜູ້ບ່າວ. ສະບາຍດີ. ຊື່ຫຍັງນີ້ນະ? ຊື່ກິນມາໃຫ້ລູກ. ໂອ້ ຊິກັບບ້ານແລ້ວເນາະມື້ນີ້ເນາະ. ກັບບ້ານແລ້ວມື້ນີ້. ອໍ ຫຼັງຈາກລຸຍເຕັມທີ່ ມື້ນີ້ຊິກັບບ້ານ. ອັນນີ້ຄືທີມງານເຮົາທຸກຄົນເອີຍ ຊິແກ້ວບໍ່ໄດ້ຄືໂຕເອງ ກະຝາກກົດຕິດຕາມດ້ວຍເດີພີ່ນ້ອງ ທີມງານເຮົາເອງພີ່ນ້ອງເອີຍ. ເອົາ ຄົນຈະໄດ້ບ່າວຕາກະຊິລຸຍມື້ນີ້ພີ່ນ້ອງເອີຍ ຊິລຸຍຕໍ່ທາງນີ້ ສ່ວນທີມງານກໍຊິລຸຍທາງນີ້ເດີ. ຈັ່ງໃດເຮົາກໍຊິແຍກທາງຕໍ່ທຸກຄົນ. ເອົາ ໄປນຳກັນເລີຍພີ່ນ້ອງ.ບັນຍາກາດຍາມແລງໆ ຢູ່ທີ່ເມືອງເຊໂປນເດີທຸກຄົນ ເລີ່ມຫຼາຍແລ້ວພີ່ນ້ອງເອີຍ ເລີ່ມຄຶກຄັກແລ້ວເດີ. ນີ້ບັນຍາກາດຍາມແລງທຸກຄົນ ຢູ່ທີ່ຕະຫຼາດເມືອງເຊໂປນ. ບ່າວຕາມາແຕ່ເມືອງນອງລະພີ່ນ້ອງ ເດີນທາງມາໄກເລີຍມື້ນີ້. ຕອນນີ້ບັນຍາກາດກະຕົກປະມານ 4 ໂມງເຄິ່ງແລ້ວທຸກຄົນເດ້ ຊິກັບບ້ານນີ້. ວັນນີ້ໄດ້ພໍ້ສາມແມ່ເຖົ້າເພິ່ນໄປຂໍທານ. ເປີດເລາະຖ່າຍຄລິບ. ໂອ້ ບ່າວຕາຊິໄປນຳແມ່ເຖົ້າເພິ່ນຂໍທານກ່ອນທຸກຄົນເລີຍ. ເຫັນແມ່ເຖົ້າເພິ່ນຂໍທານກະບໍ່ມີໃຜໃຫ້ເລີຍທຸກຄົນ. ນີ້ແມ່ເຖົ້າເພິ່ນຕາບອດ. ສະບາຍດີແມ່ເຖົ້າ. ສະບາຍດີ. ມາແຕ່ບ້ານໃດນີ້ນະ? ມາແຕ່ບ້ານສະແລວ. ບ້ານສະແລວ. ໂດຍ. ເມືອງໃດ? ເມືອງເຊໂປນ. ເມືອງເຊໂປນບໍ? ໂດຍ. ມາຂໍທານບໍ່ແມ່ເຖົ້າ? ມາຂໍທານ. ອໍ ບໍ່ໄດ້ຈັກກີບເລີຍ? ໂດຍ ບໍ່ໄດ້. ອໍ ສາມຄົນແມ່ເຖົ້າໄປຂໍທານບໍ? ໂດຍ. ໂອ້ ເວລາໄປຍ່າງເອົາແມ່ນແມ່ເຖົ້າ? ໂອ້ ໂອ້ ທຸກຄົນເອີຍ ໄປມາເມືອງນີ້ນີ້ບໍ່ເຫັນຮຸ່ງ ບໍ່ເຫັນຮຸ່ງເລີຍ. ໂດຍ ໂອ້ ໄປແຕ່ເຊົ້າບໍ່? ແຕ່ 7 ໂມງກາງຄືນຍ່າງ ແຕ່ 7 ໂມງກາງຄືນ ຍ່າງຕີນລົດຕາຍ. ໂອ້ ປະມານຈັກຫຼັກແຕ່ເມືອງນອງຫາບ້ານພຸ້ນ? ແຕ່ເມືອງເຊໂປນ ແຕ່ບ້ານເຮົາຮອດພີ້ໄດ້ເຖິງ 40 ຫຼັກ. 40 ຫຼັກ. ໂດຍ ຍ່າງເອົາ. ໂດຍ ໂອ້ ເຈັບໝົດແມ່ເຖົ້າ. ໂອ້ ທຸກຄົນເອີຍ ເຫັນແມ່ເຖົ້າສາມຄົນຂໍທານ ກະບໍ່ໄດ້ຈັກກີບທຸກຄົນ. ບໍ່ໄດ້ເລີຍ. ໂອ້ ໄປມາກັບໄມ້ນີ້ ກໍໄດ້ໄມ້ບໍ່ເຫັນຮຸ່ງທາງ. ແມ່ນຫຍັງ ອັນນີ້ນະ ບໍ່ເຫັນຮຸ່ງເລີຍແມ່ເຖົ້າ. ໄປມາເບິ່ງນີ້. ອໍ ໂດຍ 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 ແດດເດີ ຜ່ານໄປແຕ່ເມື່ອຍ. ໂດຍ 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 ໂອ້ ເຫັນແມ່ເຖົ້າຍ່າງໄປຍ່າງມາທຸກຄົນ ບ່າວຕາກໍເລີຍໄປນຳແມ່ເຖົ້າພີ່ນ້ອງເອີຍ. ບໍ່ມີເງິນຢາກຊື້ນ້ຳເລີຍແມ່ເຖົ້າ? ແມ່ບໍ່ມີເລີຍ. ໂອ້ ໂດຍ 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 ໂດຍ. ເຂົ້າຢາກກິນກໍບໍ່ໄດ້. ອ້າວ ແມ່ເຖົ້າ ເຈົ້າ 10 ພັນເດີແມ່ເຖົ້າເດີ. ບໍ່ໄດ້. ອ້າວ ແມ່ເຖົ້າ ເຈົ້າ 10 ພັນ ຊື້ນ້ຳເດີແມ່ເຖົ້າເດີ. ອ້າວ ແມ່ເຖົ້າ ໂດຍ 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 ໂດຍ. ໂອ້ ສົງສານແມ່ເຖົ້າ. ເຮືອນຊານກໍບໍ່ມີ. ບໍ່ມີແມ່ເຖົ້າ. ໂດຍ ຢູ່ບ້ານຫຍັງ? ຢູ່ບ້ານສະແລວ. ບ້ານສະແລວ. ໂດຍ ຂຶ້ນບ້ານດົງ. ໂອ້ ໄປທາງພຸ້ນບໍ່? ໂດຍ ໄປທາງເກົ່ານີ້. ໂອ້ ໂດຍ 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 ໂດຍ. ເອົາ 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 ເດີນທາງປອດໄພເດີແມ່ເຖົ້າເດີ. ໂດຍ ເອົາ ເອົາ ທຸກຄົນເດີ. ເຂົ້າກິນກໍມີ ເຮືອນຢູ່ກໍມີ. ໂດຍ ຜົວຢູ່ທາງເຮືອນກໍຕາບອດ. ອໍ ຜົວໃດ? ຜົວກໍຕາບອດ. ລູກສາວ ລູກຊາຍບໍ່ມີເລີຍ? ບໍ່ມີ. ໂອ້ ຄັນມີລູກຫຼານ ໃຜຊິໄປ ບັດນີ້ໃຫ້ລູກຫຼານລ້ຽງ. ໂອ້ ສາມຄົນນີ້ເປັນໝູ່ບ້ານດຽວກັນບໍ່? ອັນນີ້ບ້ານສະກີ້. ບ້ານສະກີ້. ບ້ານສະກີ້. ບ້ານສະກີ້ ໝູ່ບ້ານກັບຊາວເດືອບໍ່? ເອີ ໂດຍ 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 ໝູ່ບ້ານຊາວເດືອ ຊາວອີ່ຫຍັງ? ຊາວວາດ. ເອີ ແມ່ນ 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 ຊາວເດືອ ຊາວວາດ ຊາວແມ່ຮ້າງ ອັນຫຍັງນະ ລູກໜຶ່ງນະ ຊາວແມ່ຮ້າງຫຍັງ? ມັນໄປກ່ອນມານຳ ຊາວເດືອໄປກ່ອນ. ອໍ ເຈົ້າໄດ້ໝູ່ບ້ານໃດແມ່ເຖົ້າ? ທາງບ້ານເຮົາ. ບ້ານດຽວກັນ? ດຽວກັນ. ດຽວກັນ. ເອີ ເຈົ້າຍ່າງເອົາບໍ່ ແຕ່ບ້ານສະກີ້ນະ? ເຮົາຍ່າງເອີຍ. ໂອ້ ໂດຍ ໂດຍ ຍ່າງຈະນອນນີ້ບ້ານນີ້. ນອນຢູ່ບ້ານແມ່ເຖົ້ານີ້? ເອີ ບ້ານສະແລວ. ນີ້ ຜົວຂ້ອຍກໍຢູ່ທາງບ້ານ ເຂົ້າກິນມື້ນີ້ບໍ່ໄດ້ ບໍ່ໄດ້. ເອີ ຜົວຂ້ອຍຕາບອດໝົດ ເຂົາເຈົ້າບໍ່ເຊື່ອ ເຈົ້າໄປເບິ່ງເລືອດບ້ານສະແລວ. ໂດຍ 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 ໂດຍ. ເຮົາຢາກກັບບ້ານເມືອງ ລົດບໍ່ມີ ໜຶ່ງ ສອງ ລົດເຮົາບໍ່ມີ ໄດ້ເງິນຈະກີບ. ໂດຍ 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 ເວລາກັບນີ້ ເວລາຄ່ຳນີ້ ອີ່ແມ່ສາມຄົນນີ້ນອນຢູ່ໃສ? ຄັນເມືອບ້ານນອນຄ່ຳຊະເລີ ນອນຄ່ຳຊະເລີກໍນອນ. ໂດຍ ໂດຍ ເອົາ ຖ້າກ່ອນເດີແມ່ເຖົ້າເດີ ດຽວບ່າວຕາຊິຊື້ໃຫ້ນ້ຳກິນເດີ. ໂດຍ ຖ້າກ່ອນເດີ. ໂດຍ ໄປຖ້າຢູ່ນີ້ກ່ອນ ໄປຊື້ນ້ຳໃຫ້ແມ່ເຖົ້າກ່ອນ. ໂອ້ ເຫັນແມ່ເຖົ້າແລ້ວສົງສານເລີຍທຸກຄົນເດ້. ໄປຫາບ່ອນຮ້ານເຂົາເຈົ້າຂາຍນ້ຳກ່ອນທຸກຄົນ. ຊື້ນ້ຳກ່ອນ ຊື້ໃຫ້ແມ່ເຖົ້າສາມຄົນກ່ອນທຸກຄົນ. ເອົານ້ຳນີ້ສາມຕຸກ. ໂດຍ. ໃຊ່ ເອົາ ຊື້ໃຫ້ແມ່ສາມຄົນ ຊື້ນ້ຳໃຫ້ເຂົາເຈົ້າກ່ອນທຸກຄົນເອີຍ. ເຫັນແລ້ວກໍສົງສານເລີຍ ອາກາດມັນຮ້ອນຫຼາຍເດ້ທຸກຄົນ. ເອົາ ແມ່ເຖົ້າ ນ້ຳຜູ້ລະຕຸກເດີແມ່ເຖົ້າເດີ. ໂອ້ ເຫັນແມ່ເຖົ້າຍ່າງມາ ອາກາດມັນຮ້ອນຫຼາຍທຸກຄົນເດ້. ເອົາ ແມ່ເຖົ້າ ນ້ຳນີ້ເດີ. ໂດຍ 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 ໂດຍ. ແມ່ເຖົ້າຢາກເມືອກັບບ້ານ ມັນບໍ່ມີເງິນຈ້າງລົດ. ໂອ້ ໂດຍ. ຄິດຮອດຜົວເຮົາຕາບອດໝົດນີ້ ເຮົາຢາກໄປກັບ ມັນຂ້າມນີ້ກັບບໍ່ໄດ້. ກັບບໍ່ໄດ້. ມື້ນີ້ກໍຄືນອນຢູ່ເມືອງເຊໂປນນີ້ບໍ່? ນອນໃນນີ້ເລີຍ. ນອນເຕັມນີ້ເລີຍ. ເຕັມທາງນີ້ເລີຍ. ເອີ ສະບັດກໍເຮົາຍ່າງແຕ່ 7 ໂມງກາງຄ່ຳ ກໍຖືກຕອນເຊົ້າ ມື້ຢ້ານຮອດ ມັນແຈ້ງໆ ເຮົາຊິເມືອກັບ ຄິດຮອດຜົວຕະຫຼອດ ບໍ່ມີເຂົ້າກິນ. ໂອ້ ໂດຍ ໂດຍ. ຮອດນີ້ຢາກກັບບໍ່ໄດ້. ໂດຍ ໂດຍ. ຢາກຊິເມືອ ຄິດຮອດຜົວແດ່ຕະບອດ. ປະມານຈັກມື້ແລ້ວແມ່ເຖົ້າມາຈາກເມືອງນອງ ມາຈາກເມືອງເຊໂປນນີ້ ປະມານຈັກມື້ແລ້ວແມ່ເຖົ້າເດີນທາງນີ້? ເອົາມື້ນີ້ແຫຼະ. ມື້ນີ້ບໍ? ໂດຍ ເຂົາກໍຍົກແຕ່ເຮືອນ. ໂອ້ ສະແດງວ່າມື້ນີ້ຄືໄປນອນຢູ່ເມືອງເຊໂປນນີ້? ໂດຍ. ໄປນອນຕາມນີ້ເລີຍ? ຕາມນີ້ ມີບ່ອນເຮົານອນ. ໂອ້ ເຮົາຢາກກັບບ້ານເມືອນີ້ມັງ. ໂອ້ ທຸກຄົນ ອີ່ແມ່ເພິ່ນໄປຂໍທານທຸກຄົນນີ້. ອັນນີ້ບ້ານສະແລວ ບ້ານສະແລວ ບ້ານສະເກເນາະເຈົ້າເນາະ. ໂດຍ. ບ້ານສະເກທີ່ບ່າວບຸນຕາເຄີຍມາຊ່ອຍເຮືອນສາວເດືອ ແລ້ວກະມີສາວແມ່ຮ້າງຫຍັງທຸກຄົນ ບ່າວບຸນຕາລືມແລ້ວພີ່ນ້ອງ. ກໍຄືມື້ນີ້ທີ່ພໍ່ສາມແມ່ເຖົ້າເພິ່ນກໍໄປຂໍທານເຂົ້າໃນຕົວເມືອງ ຍ່າງມາແຕ່ບ້ານສະແລວ ບ້ານສະເກ ຕົກປະມານ 40 ກິໂລທຸກຄົນ. ເຫັນແລ້ວກໍສົງສານ ບ່າວບຸນຕາກໍບໍ່ມີຫຍັງຊິໃຫ້ເຂົາເຈົ້າຊ່ອຍເລັກໆນ້ອຍໆ ພີ່ນ້ອງເອີຍ. ຂໍໃຫ້ແມ່ເຖົ້າກິນນ້ຳກິນໃນພີ່ນ້ອງເອີຍ. ເອົາ ເດີນທາງແມ່ເຖົ້າປອດໄພເດີແມ່ເຖົ້າເດີ. ໂດຍ. ບ່າວບຸນຕາຊິເມືອເມືອງນອງພຸ້ນ ບ່າວບຸນຕານະ. ໂດຍ. ແຕ່ເມືອງນອງຂ້ອຍ. ໂດຍ. ເອີຍ ເຈົ້າບ່າວບຸນຕາເດີ. ໂດຍ. ຊື່ບໍ່? ຊື່ມັນ ຊື່ບ່າວບຸນຕາ. ຖາມໂລດ ສາວເດືອ ລາວຮູ້ໂລດ. ເອີ ໂດຍ. ມື້ໜ້າມື້ໃດໄປຢາມແດ່ເຮືອນແມ່ ໄປເບິ່ງ ໂດຍ ໄປຊ່ອຍແດ່. ໂດຍ ໂດຍ ໂດຍ. ເລື່ອງເຮືອນຊານແມ່ບໍ່ວ່າ ຫາແມ່ໃຫ້ເຈົ້າລ້ຽງເດືອນໜຶ່ງ ມາຮອດກະສອບເປົ່າເຂົ້າ. ໂດຍ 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 ໂດຍ. ສອງປ່ອງ ເຂົ້າລູກເອີຍ. ໂອ້ ໄປເບິ່ງແດ່ບ້ານສະແລວ. ໂດຍ ໂດຍ ໂດຍ. ໄປຂໍນຳລູກນຳຫຼານ. ໂດຍ. ຫຼານເອີກະຊື້ເຂົ້າ. ເອີ ຖ້າຜູ້ໃດໃຫ້ກະດີໃຈ ຖ້າຜູ້ໃດບໍ່ໃຫ້ກະບໍ່ເປັນຫຍັງເນາະແມ່ເຖົ້າເນາະ. ໂອ້ ບໍ່ເປັນຫຍັງ. ໂດຍ. ເອົາ ແມ່ເຖົ້າເດີນທາງປອດໄພແມ່ເຖົ້າເອີຍ. ໂດຍ ໂດຍ. ບາຍບາຍແມ່ເຖົ້າ. ບາຍບາຍ. ເອົາໄປແມ່ເຖົ້າ ກັບບ້ານ. ເອົາ ທຸກຄົນ ຕອນນີ້ບ່າວບຸນຕາກະຊິກັບເມືອງນອງທຸກຄົນ ໄດ້ເດີນທາງເລາະຕະຫຼາດເຊໂປນ ແລ້ວກະເຫັນແມ່ເຖົ້າສາມຄົນ ເຂົາເຈົ້າກະເລາະໄປຂໍທານຫຼາຍໆເລີຍພີ່ນ້ອງ ແຕ່ຍັງບໍ່ໄດ້ເລີຍພີ່ນ້ອງ ບໍ່ໄດ້ເງິນຈັກກີບ. ກໍເລີຍບ່າວບຸນຕາກະຊິຖາມເຂົາເຈົ້າ ເດີນທາງມາ 40 ກິໂລເດ້ທຸກຄົນເດ້ ເດີນທາງມາໄກພີ່ນ້ອງ 40 ກິໂລ ບໍ່ແມ່ນເລື່ອງງ່າຍພີ່ນ້ອງ ເຂົ້າໃນຕົວເມືອງ. ມື້ນີ້ສາມແມ່ເຖົ້າເພິ່ນກະຊິນອນໃນຕົວເມືອງເດ້ທຸກຄົນເດ້. ບ່າວບຸນຕາກະຊິກັບເມືອງນອງແດ່ພີ່ນ້ອງເອີຍ. ຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈບ່າວບຸນຕາເຮັດຄລິບຕອນຕໍ່ໄປເດີທຸກຄົນເດີ. ບ່າວບຸນຕາກໍຊິເມືອເມືອງນອງກັນລະພີ່ນ້ອງເອີຍ. ຕອນນີ້ ແຕ່ນີ້ຫາເມືອງນອງກໍຕົກປະມານ 60 ກິໂລແລ້ວທຸກຄົນ. ອັນນີ້ຕະຫຼາດເມືອງນອງເດ້ ຕະຫຼາດເມືອງນອງ ຕະຫຼາດເມືອງເຊໂປນທຸກຄົນ ຕະຫຼາດເມືອງເຊໂປນ ເປັນຈຸດທີ່ເຂົາເຈົ້າຂາຍເຄື່ອງຂອງທຸກຄົນ. ເອົາ ເດີນທາງນຳກັນພີ່ນ້ອງເອີຍ. ວິແຫຼະແມ່ນລະ ແກງຫົວປາ ຢ່າໄນ. ບັນຍາກາດຢູ່ທີ່ຕະຫຼາດເມືອງເຊໂປນທຸກຄົນເອີຍ. ເດີນທາງທາງຊາຍແດນລາວຫວຽດນາມ ກໍເລີຍມາຢູ່ເມືອງເຊໂປນ. ອໍ ກໍແຫຼະ ເລີຍຈະໃຫ້ເຮັດກໍໄດ້ ຮະ. ຊິກັນນະ ໄດ້ກະໝໍ້ໃນໂຍກງຽດແນະ. Dah muncul cak. Di mai, di mai. Nanti tahu cu. 73. Mong ko sam len lai mai nai. Nya ka tak pong pedok ngan. Sanyu, sanyu sempu ko. Ao nai. Kelak ruak nai. Pelik ni cik agi ayoh ben cok agi Songkran nai. Pelik. Minta ke gerak ke yo. ເອົາ ສາວເຊໂປນພາເລາະຕະຫຼາດກ່ອນຕອນນີ້. ຢູ່ໃສ? ບໍ່ ຄົນນີ້ມັນບໍ່ແມ່ນຢູ່ເຊໂປນ. ຢູ່ໃສ? ຄົນມັນຢູ່ໃນໃກ້ໆ ຢູ່ວິລາ. ອັນນີ້ນະ? ເປັນຄົນວິລາ. ມັນຜູ້ບ່າວມັນຢູ່ເມືອງເຊໂປນ. ໂອ້ ມີແຟນເມືອງເຊໂປນ. ມັນຢາກໄດ້ ສາວວິລາ. ຜູ້ບ່າວຢູ່ວິລາ ກັນໄນ ມັນນ້ອຍ ມັນຜູ້ບ່າວ ກັນໄນ ເຈິງເຈິງ. ເອົາ ມັກທີ່ເມືອງເຊໂປນ ເມືອງນອງບໍ່ເອົາ. ມັກຜູ້ບ່າວຢູ່ເຊໂປນ. ນາຍຢາກແນ່ນ ເລືອດລະ ແຕ່ເລືອດຈ້ວຍ ຈ້ວຍຕະໄມ. ປິ ຢ່າໄປກິນ. ໄດ້ຫຍັງ? ເປັນຫຍັງຈະເກຍ ໂອ້ ໂຄດຫຼາຍເລີຍທຸກຄົນ. ສຽງແຮງສຸດໆ ຄັບ. ໂຕ ຢູ່ໂລກຶລະ ຮະ ກິນຕົວໃຫຍ່ເຄື່ອງເຍນະ. ນ້ອງຮັບຈ້າງດູນະ ອີຫຍັງກຶກຄັກ. ເມື່ອຍເລາະແລ້ວທຸກຄົນ. FC ກຶບໍ່? ສະກັນບໍ່ກັບ FC FC. ປ້າ ທຸກຄົນເອີຍ ຫາບໍ່ໄດ້ເຈີເລີຍບ່ອນເຮົາທີ່ຢາກຊື້ເຄື່ອງ. ໄປ ເລາະຕໍ່. ໄປຫາໂຈນເກີຍເບິ່ງເດີ. ນັ້ນສຸກເສີນ ໝົດເລີຍ. ໃຈ. ແຊມະຣະກູໃນຍະເລະກຣວງໃນນະ. 700 ອະເມາະໃນຫານານຮ້ອຍ ຮະ ກະມອນມັນອອດໃຈຮ້ອຍ ແລະວານະເຮີມລວກມາໂຕະເນາະ ໄກເຈິກ. ບັງນັ້ນເທົ່າໃດນີ້ນະ? ອັນນີ້ສາມອັນ 20 ອັນນີ້ອັນລະ 10 ອັນນີ້ກໍໄດ້ ຢາດົມ ຢາຄັນ. ເຫັນໄໝ ຈ້ະ ສາມອັນ 20 ອັນດຽວນະ.